າເດີນທາງມາຮອດ EP ທີ 4 ແລ້ວເນາະ ສຳລັບລາຍການອະນຸວານການເງິນແບບບິດຄອຍ. ດຽວເຮົາເບິ່ງທຳຄວາມຮູ້ຈັກຄ່າວໆພື້ນຖານເນາະ ວ່າບິດຄອຍແມ່ນຫຍັງ ວ່າມັນຊິມາແກ້ໄຂບັນຫາຈາກລະບົບເງິນແບບເກົ່າຈັ່ງໃດເນາະ. ກໍຄືລະບົບເງິນແບບເກົ່າແມ່ນຜູ້ທີ່ມີອຳນາດໃນການສ້າງເງິນ ຫຼື ພິມເງິນແມ່ນລັດຖະບານເນາະ ຫຼືວ່າທະນາຄານກາງ ເພື່ອວ່າຊິມາ ເອີ້ນວ່າເປັນເງິນທາງເລືອກວ່າຊັ້ນຊະ. ເຮົາເຊື່ອຕົວຢ່າງ ມັນມີຈຳນວນທີ່ມັນຈຳກັດເນາະ ກໍຄືມັນມີ 21 ລ້ານ BTC ແລ້ວກະມັນບໍ່ມີສູນກາງເນາະ ແລ້ວກະມີຄວາມໂປ່ງໃສ. ອັນນີ້ຄືຄຸນສົມບັດສາມຢ່າງຂອງມັນ. ແລ້ວກະຜູ້ທີ່ສ້າງບິດຄອຍຂຶ້ນມານີ້ ກໍໃຊ້ວ່ານາມແຝງຊື່ວ່າ ຊາໂຕຊິ ນາກາໂມໂຕເນາະ ເຊິ່ງບໍ່ຮູ້ວ່າແມ່ນໃຜເນາະ. ເຊິ່ງເລີ່ມລັນບິດຄອຍກໍຊິແມ່ນ 2009 ເນາະ ສ່ວນເອກະສານຫຍັງທີ່ຂຽນຂຶ້ນມາກໍຊິແມ່ນຊ່ວງ 2008 ເນາະ ແລະ ບິດຄອຍນີ້ມີຈຳນວນຈຳກັດ ກໍຄື 21 ລ້ານ BTC ເນາະ. ແຕ່ຄວາມຫົວໜ່ວຍຍ່ອຍມັນ ເຂົາກໍຊິເອີ້ນໃຊ້ວ່າເປັນຊາໂຕຊິ ຫຼືວ່າ SAT ທີ່ເປັນນັ້ນ ຄືເຊັ່ນວ່າໃຫ້ກຽດແກ່ຜູ້ສ້າງເນາະ ຫົວໜ່ວຍຍ່ອຍຂອງມັນຫັ້ນເນາະ. 1 BTC ກໍຈະມີຢູ່ 100 ລ້ານຊາໂຕຊິເນາະ ປະມານນີ້. ຖ້າວ່າເຮົາລວມກັນທັງເບິດກໍຊິແມ່ນ 21 ລ້ານລ້ານຊາໂຕຊິຮະ. ສະແດງວ່າມັນພຽງພໍສຳລັບການລະບົບເສດຖະກິດໝູນວຽນການເງິນນີ້. ແລ້ວກະເຮົາຮູ້ແລ້ວວ່າມັນມີຈຳນວນຈຳກັດເນາະ ແລ້ວກະການປັດຈຸບັນມັນຮອດ ຖືກໄມນິງຂຶ້ນມາປະມານ 19 ລ້ານກວ່າເນາະ ແຕ່ວ່າອີກກວ່າວ່າມັນຊິຄົບຮອດ 21 ລ້ານ ກໍອີກ 100 ປີຂ້າງໜ້າເນາະ. ກໍຄືມັນຕາມນິຍາມທີ່ເຂົາຂຽນໄວ້ໃນເອກະສານຂອງບິດຄອຍ ກໍຄື peer to peer electronic cash system ເນາະ ກໍຄືເປັນລະບົບເງິນສົດໃຫ້ທຸກ ຖ້າໃຜບໍ່ເຂົ້າໃຈວ່າບິດຄອຍມັນເຮັດວຽກຈັ່ງໃດເນາະ ມັນຄືກະເປົາເງິນສົດຂອງເຮົາ. ຕົວຢ່າງ ເຮົາມີກະເປົາເງິນສົດແບບນີ້ ເຊິ່ງໃນກະເປົາຂອງເຮົາມັນຊິມີໃບ 5 ໃບ 10 ໃບຫຼຽນບໍ ອີ່ຫຍັງຕ່າງໆເນາະ. ສະແດງວ່າເວລາເຮົາຍື່ນເງິນສົດໃຫ້ຜູ້ທີ່ຈະຮັບ ຫຼືວ່າຂາຍສິນຄ້ານີ້ເນາະ ກໍຄືຈົບ transaction ນັ້ນ ທຸລະກຳນັ້ນກໍຄືຈົບໄປເລີຍເນາະ ປະມານນີ້. ອັນນີ້ຄືການເຮັດວຽກຂອງມັນເນາະ. ຖ້າວ່າເຮົາຍື່ນໃບ ເຮົາຊື້ກ້ວຍປີ້ງ 5000 ຈັ່ງຊີ້ ເຮົາຍື່ນໃບ 10 ໃຫ້ ສະແດງວ່າມັນກໍຊິ ຜູ້ແມ່ຄ້າກໍຊິທອນມາໃຫ້ເຮົາ 5000 ຄືນເນາະ. ມັນເປັນເອເລັກໂທນິກ ເອເລັກໂທນິກກໍສະແດງວ່າເຮົາໃຊ້ຜ່ານໂທລະສັບອີ່ຫຍັງ ໃຊ້ງ່າຍວ່າຊັ້ນ. ແລ້ວກະຖ້າວ່າເຮົາມີຈຳນວນຫຼາຍເນາະ ກໍຊິມີເປັນ ກໍຊິມາເປັນ hardware wallet ເປັນເກັບຄີສຳລັບການເຂົ້າເຖິງບິດຄອຍຂອງເຮົາ. ອັນນີ້ກໍຄືປະມານນີ້. ແຕ່ວ່າເຮົາສຶກສາໄປແລ້ວ ເຮົາມີຄວາມຮູ້ ເຮົາກໍສາມາດຊິເກັບເອງກໍໄດ້ເນາະ ຊື້ຮາດແວບິດຄອຍມາເກັບ. ດຽວ ໂອເຄ ບິດຄອຍມັນກໍຊິເອີ້ນວ່າເປັນ sound money ອີກອັນໜຶ່ງເນາະ ທີ່ຈະເຮັດໃຫ້ບໍ່ມີການປິດກັ້ນ ໃຜຢາກເຂົ້າເຖິງບິດຄອຍກໍເຂົ້າໄດ້.